ອັນນີ້ເປັນທາງລາວເຮົານະ ຝັ່ງໄທກໍດູດເອົາແບບນີ້. ສະບາຍດີທຸກຄົນ, ຕອນນີ້ປ້າດາບດິນຢູ່ທີ່ແຄມຂອງ ແຖວໆບ້ານຫຍັງເກາະ ແຖວໆນີ້ນະ ແຖວໆບ້ານໃໝ່ເນາະ ແຖວໆບ້ານໃໝ່ ບ້ານໜອງດາ ປະມານນັ້ນນະ ຢູ່ທີ່ແຄມຂອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ວ່າປານໄດ້ມາທ່ຽວທະເລ ຄວາມຮູ້ສຶກຫັ້ນນະ. ມື້ນີ້ຫັ້ນບໍ່ມີແດດເນາະ ທີ່ນະຄອນຫຼວງວຽງຈັນບໍ່ມີແດດ ເປັນແບບນີ້ເລີຍ ທ້ອງຟ້າມືດຄຶ້ມຢູ່ຕະຫຼອດ ຕັ້ງແຕ່ຕອນເຊົ້າມາຈົນຮອດຕອນນີ້ ກໍເປັນເວລາເກືອບປະມານຈັກ 2 ໂມງຕອນສວຍແລ້ວນະ ກໍບໍ່ມີແດດ ອາກາດດີແຮງ ອາກາດດີ ດີໆນະ. ກໍເລີຍວ່າພາຕົວນ້ອຍຫັ້ນ ພາໝາລັກກີ້ເນາະ ມາຍ່າງເລາະຫຼິ້ນ. ບັນຍາກາດດີແຮງນະ ດຽວພາເບິ່ງເດີ ເປັນແບບນີ້ເລີຍນະ ບັນຍາກາດທີ່ແຄມຂອງ. ບ່ອນນີ້ຫັ້ນຈະເປັນດອນໝາກໂມເດ້ ທີ່ເຮົາເຫັນເປັນດອນຫັ້ນ ກໍຄືດອນໝາກໂມ ກໍຍັງເປັນປະເທດລາວເຮົາຢູ່ເນາະ. ຂ້າມດອນຕົວນັ້ນໄປ ເບື້ອງຟາກພຸ້ນຈຶ່ງຈະເປັນປະເທດໄທເນາະ ກໍຈະເປັນດອນໝາກໂມທີ່ຫຼາຍຄົນໜ້າຈະຮູ້ຈັກກັນເນາະ ກົງກັນຂ້າມກັບບ້ານໃໝ່ນະ. ກໍບ່ອນນີ້ຫັ້ນຈະເປັນດອນຊາຍໃຫຍ່ໆ ກວ້າງໆ ແບບນີ້ ກໍເລີຍວ່າລົງມາຍ່າງເລາະຫຼິ້ນເບິ່ງບັນຍາກາດນະ. ນີ້ມີອ້າຍເພິ່ນຫາປາ ແລ້ວກໍເນາະ ປີ້ງປາຢູ່ຫັ້ນເລີຍເດ້. ບັນຍາກາດນີ້ກໍຄືສຸດໆເລີຍ. ເຈົ້າກໍເອົາລົດຈັກມາຮອດພີ້ແລ້ວເດ້ ເອົາລົດຈັກມາຈອດປະໄວ້ແລ້ວ ເຂົາເຈົ້າກໍມາໄຫຼມອງເນາະ ມາໃສ່ມອງ ມາໄຫຼມອງ ມາຫາປານະ. ນີ້ລາວໄຫຼມອງໄປໃຕ້ພຸ້ນ ວ່າຊິຍ່າງມາ ຊິມາຖາມລາວວ່າ ລາວໄດ້ປາບໍ່ຊີ້ນະ ໄດ້ປາກໍຊິຊື້ນຳເພິ່ນນະ. ປົກກະຕິເຂົາເຈົ້າກໍຫາປາຂາຍຢູ່ແລ້ວ ຖ້າເຂົາເຈົ້າໄດ້ຫັ້ນນະ ເຂົາເຈົ້າກໍຊິຂາຍນະ. ທຸກຄັ້ງເວລາປ້າດາບດິນມາຍ່າງເລາະແຖວແຄມຂອງນີ້ ກໍຈະມັກເຫັນເຂົາເຈົ້າໄຫຼມອງ ເຫັນເຂົາເຈົ້າຫາປາແບບນີ້ນະ. ນີ້ເພິ່ນຫາປາຢູ່ພຸ້ນ ກໍຈະຊື້ປານຳເພິ່ນ ກໍຈະໄດ້ປາສົດໆ ປາທຳມະຊາດໄປກິນນະ ທຸກເທື່ອເລີຍ ປານ້ຳຂອງຫັ້ນນະ. ທາງໄທເພິ່ນກໍຕ້ານເຈື່ອນຢູ່ ທາງປະເທດໄທ ໜ້າຈະຍັງເປັນອຳເພີສີຊຽງໃໝ່ເນາະ ຈັງຫວັດໜອງຄາຍຢູ່ບໍ່ ຫຼືວ່າເປັນອຳເພີສັງຄົມແລ້ວ ກໍບໍ່ແນ່ໃຈ. ທາງໄທກໍດູດເອົາຊາຍນະ ດູດເອົາຊາຍໄປເຮັດຕ້ານເຈື່ອນຫັ້ນນະ. ທາງລາວກໍດູດເອົາຊາຍຢູ່ວ່າຫັ້ນ ທາງລາວກໍເຮັດຕ້ານເຈື່ອນຄືກັນຫວາ ທາງພຸ້ນນະ. ດຽວຊິລອງຍ່າງໄປລຸ່ມພຸ້ນໄປເບິ່ງນະ. ທາງໄທເຂົາເຈົ້າກໍເຮັດແທ້ໄດ໋ນະ. ນີ້ເຂົາເຈົ້າກໍດູດເອົາຊາຍຈາກກາງຂອງນະ ດູດເອົາຊາຍຈາກກາງນ້ຳຂອງນີ້. ອັນນີ້ກໍຄືເຮືອດູດຊາຍນະ ອັນນີ້ເຮືອດູດຊາຍ ແລ້ວດູດແລ້ວກໍເອົາໄປປ່ອຍພຸ້ນນະ ກໍນ້ຳກໍຈະໄຫຼອອກ ແລ້ວກໍຈະເຫຼືອຊາຍໄວ້ຢູ່ບ່ອນບົກຫັ້ນ. ເຂົາເຈົ້າກໍເຮັດຍາວໄປແບບນີ້ເລີຍ. ອັນນີ້ຝັ່ງໄທເນາະ ເຂົາເຈົ້າກໍຄົ້ນຄ້ຽວກັນເຮັດຕ້ານເຈື່ອນ. ເຂົາເຈົ້າເຮັດຕ້ານເຈື່ອນ ຫຼືວ່າເຂົາເຈົ້າເອົາຊາຍຫວາ ຫຼືວ່າເຈົ້າດູດຊາຍ ບໍ່ແນ່ໃຈຄືກັນນະ. ຕາມເບິ່ງນີ້ໜ້າຈະເຮັດ ບໍ່ແມ່ນເຮັດຕ້ານເຈື່ອນເດ້ ເຂົາເຈົ້າເອົາຊາຍເດ້ຫັ້ນນະເນາະ. ເຂົາເຈົ້າດູດຊາຍນີ້ ນີ້ ເຂົາເຈົ້າດູດນີ້ ເຂົາເຈົ້າຫາປາຢູ່ຫັ້ນ. ຄັນເຮັດຕ້ານເຈື່ອນ ເຂົາເຈົ້າກໍຕ້ອງເຮັດຍາວໄປແຫຼະ. ອັນນີ້ບໍ່ແມ່ນຕ້ານເຈື່ອນເນາະ ເຂົາເຈົ້າເຮັດ ເຂົາເຈົ້າເອົາຢູ່ເປັນຈຸດອັນນີ້ ເຂົາເຈົ້າດູດຊາຍຂຶ້ນໄປ ກໍມີລົດຕັກຂຶ້ນໄປຫັ້ນ ກໍມີລົດຕາງອອກໄປ ກໍເອົາຢູ່ເປັນຈຸດເປັນຈຸດແບບນີ້. ອັນນີ້ກໍກອງຊາຍບັດນີ້ ກອງບັກໃຫຍ່ໆ ກອງຊາຍນີ້ ກໍຄືດູດຊາຍໄປ ຊາຍມະຫາສານເນາະ. ຊາຍນ້ຳຂອງນີ້ຖືວ່າເປັນຊາຍຊັ້ນດີ ເປັນຊາຍຊັ້ນດີໃນການກໍ່ສ້າງ ໃນການອີ່ຫຍັງບໍ່ ຫຼືວ່າຈັ່ງໃດເນາະ. ຕາມທີ່ເບິ່ງນີ້ ຜູ້ໃດກໍນິຍົມເອົາຊາຍນ້ຳຂອງໄປເຮັດຕຶກເຮັດອາຄານບ້ານເຮືອນເດ້. ທັງໝົດນີ້ກໍເປັນຊາຍໝົດເລີຍນີ້ ນີ້ ເປັນຊາຍໝົດເລີຍນີ້ ນີ້ ຊາຍນ້ຳຂອງມີມະຫາສານເຊັ່ນດຽວກັນເດ້ ເປັນຊາຍໝົດເລີຍນີ້. ທາງລາວເຮົາກໍໜ້າຈະເອົາຊາຍເຊັ່ນດຽວກັນບໍ່ ຫຼືຈັ່ງໃດນະ ທາງລຸ່ມຫັ້ນ. ທາງລາວເຮົາກໍເອົາຊາຍເຊັ່ນດຽວກັນເນາະ ນີ້ທຸກຄົນ ນີ້ ທາງລາວເຮົາກໍເອົາຊາຍຢູ່ນີ້ ທາງໄທກໍເອົາຊາຍ. ອັນນັ້ນເຮືອດູດຊາຍຂອງຝັ່ງໄທຢູ່ນີ້ ເປັນຈຸ້ມກັນຢູ່ນີ້. ອັນນັ້ນກໍເຮືອດູດຊາຍຂອງຝັ່ງລາວເຮົານະ ຕ່າງຄົນຕ່າງດູດ ຕ່າງຄົນຕ່າງດູດເອົາຊາຍນະ ກໍດູດໃຫ້ນ້ຳຂອງເລິກລົງໄປນະ. ມັນຈະມີຊາຍໄປຖົມຢູ່ແລ້ວ ເວລານ້ຳນອງມັນກໍຈະເອົາຊາຍມານຳນະ. ວ່ານ້ຳຂອງກໍ ເມື່ອກ່ອນນະເຫັນນ້ຳຂອງມັນຈະຂຸ່ນຕະຫຼອດເດ້ ແຕ່ວ່າດຽວນີ້ນ້ຳຂອງຄືວ່າໃສຢູ່ເດ້ ນ້ຳຂອງຄືວ່າໃສໆຢູ່ເດ້. ເມື່ອກ່ອນນັ້ນເຫັນນ້ຳຂອງຄືວ່າຂຸ່ນຢູ່ຕະຫຼອດ ດຽວນີ້ຄືວ່າໃສ. ດຽວຊິຊູມໃຫ້ເບິ່ງ ທາງລາວເຮົາກໍເອົາຊາຍແບບນີ້ຄືກັນ. ອັນນີ້ເປັນທາງລາວເຮົານະ ທາງລາວເຮົາກໍເອົາຊາຍ ກໍດູດເອົາຊາຍຈາກກາງຂອງນີ້ ກໍມີຫຼາຍຈຸດເລີຍເນາະ ດູດເລີຍ ໄປໂລ້ມພຸ້ນກໍແມ່ນຄືກັນ. ໝາດຶງເຊືອກ ກໍເລີຍໃຫ້ພາບບໍ່ນິ່ງ. ຝັ່ງລາວເຮົາດູດເອົາ ອັນນັ້ນຝັ່ງໄທເນາະ ຝັ່ງໄທກໍດູດເອົາ ແບບນີ້. ເຂົາເຈົ້າກໍຈະດູດ ຈະໄດ້ທັງນ້ຳທັງຊາຍຂຶ້ນໄປແບບນັ້ນນະ ແລ້ວກໍໄປປ່ອຍແບບນັ້ນ ກໍຈະໄດ້ຊາຍເປັນກອງໆແບບນີ້. ແລ້ວ ໄປແລ້ວບັດນີ້. ປາດາລິນກໍຢູ່ນີ້ດົນໄດ໋ ເພາະວ່າບັນຍາກາດມັນດີແຮງຫັ້ນນະ ມັນບໍ່ຮ້ອນນະ. ຍ່າງເລາະໄປເລາະມານີ້ ໄດ້ສອງຮອບແລ້ວນີ້. ຍ່າງ ມື້ກີ້ນີ້ກໍຍ່າງມາພີ້ ແລ້ວກໍຍ່າງຂຶ້ນໄປຮອດຫົວດອນພຸ້ນ ແລ້ວກໍຍ່າງກັບລົງມານະ. ດຽວກໍຈະຍ່າງກັບຂຶ້ນໄປອີກຕື່ມເທື່ອໜຶ່ງນະ. ມັນກໍຢ້ານເດ້ ໝາໂຕນີ້ ກໍປ່ອຍມັນເປັນບາງຄັ້ງເນາະ ແລ້ວກໍຈູງມັນແດ່ ປ່ອຍມັນແດ່ຊີ້ນະ. ກໍມາສຸດແຖວນີ້ແລ້ວເນາະ ແຖວນີ້ກໍຈະບໍ່ໄດ້ເປັນຊາຍປານໃດແລ້ວ ຈະເປັນແບບມີດິນປະສົມນຳບໍ ຈຶ່ງມີຕົ້ນຫຍ້າຂຶ້ນແບບນີ້ ແລ້ວກໍເຂົາເຈົ້າກໍຕັກຊາຍຢູ່ລຸ່ມນີ້. ອັນນີ້ກໍອອກມາແລ້ວກໍກັບເຂົ້າສູ່ໃນເມືອງແລ້ວນະ ອອກມາແລ້ວກໍຈະກັບເຂົ້າສູ່ໃນເມືອງແລ້ວ. ໄປຍ່າງເລາະຢູ່ຫັ້ນບັກດົນໆ ຍ່າງເລາະຢູ່ຫັ້ນບັກດົນໆ ອາກາດບໍ່ໄດ້ຮ້ອນເລີຍຫັ້ນນະ ບໍ່ມີແດດຫັ້ນນະ. ທີ່ນີ້ມີທາງລົງແຖວນີ້ຄືກັນນະ. ອໍ ລົດຈັກລົງແຖວນີ້ບໍ? ເຫັນເຂົາເຈົ້າລົງ. ນີ້ບ້ານໜອງດາເນາະ ຢູ່ແຖວບ້ານໜອງດາ. ອັນນີ້ຫ້ວຍມູນ ຫ້ວຍມູນ ຫ້ວຍມູນ ຕາດມູນ ໄຫຼມາຈາກຕາດມູນ. ນີ້ບ່ອນເຂົາເຈົ້າເອົາຊາຍນີ້ ເຂົາເຈົ້າອອກມານີ້ນະ. ອໍ ມັນເປັນບໍ່ຊາຍຢູ່ບ່ອນນີ້ນະ ບ່ອນເຂົາເຈົ້າເອົາຊາຍເມື່ອກີ້ນີ້ນະ ມັນເປັນຄືບ່ອນນີ້.